ສະບາຍດີທຸກຄົນ. ມື້ນີ້ຊິມາແນະນຳວິທີຕິດຕາຢາງ ຫຼັງຈາກທີ່ຄລິບນັ້ນລົງໄປຍອດວິວເປັນລ້ານ ງົງຄືກັນເດີ ເປັນລ້ານແບບງົງ. ດຽວເຮົາຊິມາແນະນຳ ຫຼືວ່າວິທີຕິດຕາຢາງ ຕິດແນວໃດໃຫ້ມັນໄດ້. ບາງຄົນກໍມີຄອມເມັນມາວ່າ ຕິດແລ້ວກໍຕາຍເນາະ. ດຽວຊິມາແນະນຳ ມັນຊິມີ ຂໍ້ທີໜຶ່ງເນາະ ເຮົາມາເບິ່ງທີ່ຕົ້ນຢາງວ່າມັນສົມບູນບໍ່ ໃບບໍ່ໂລນ ໃບບໍ່ລ່ວງເນາະ ແລ້ວກະຍອດມັນດີບໍ່ ນີ້ຍອດບໍ່ຫຼາດ ນີ້ຍອດເຕັມແບບນີ້ແຫຼະຕິດໄດ້ ນີ້ຍອດກຳລັງອອກ ຍອດແດງແບບນີ້ກໍຍັງຕິດໄດ້ຢູ່ ແຕ່ແບບນີ້ແຫຼະເຂົາເອີ້ນວ່າມັນຫຼາດ ນີ້ ໃບມັນຂາວແຫຼະ ໂຕນີ້ກໍຄືຕິດບໍ່ໄດ້. ແລ້ວກະໄປເບິ່ງທີ່ຕົ້ນຢາງອີກວ່າ ມັນລອກດີບໍ່ ນີ້ກໍຄືຕົວຢ່າງວ່າ ໜ້າຢາງທີ່ລອກບໍ່ດີມັນກໍຈະເປັນເສັ້ນ ໜ້າຢາງທີ່ລອກດີມັນກໍຈະເປັນໜ້າກ້ຽງໆແບບນີ້. ຂໍ້ທີສອງກໍຄືກິ່ງພັນທີ່ເຮົາຊິເອົາມາຕິດເນາະ ຊິເອົາມາຕິດກໍຄື ຍອດກໍຕ້ອງຄືກັນກັບຕົ້ນຢາງທີ່ເຮົາຊິຕິດເນາະ ຕ້ອງເປັນຍອດເຕັມ ຫຼືວ່າຍອດອອກແບບນີ້ ໃບກໍຕ້ອງຍັງແດງ. ຖ້າມັນເປັນຍອດຫຼາດແບບນີ້ ມັນຈະຕິດບໍ່ໄດ້ ມັນຈະລອກບໍ່ໄດ້ເນາະ. ແລ້ວກະມັນກະມີອີກ ເວລາເຮົາລອກອອກມາ ມັນຈະມີກິ່ງຕາທີ່ມັນຊ້ຳນີ້ ຕົວຢ່າງທີ່ມັນຊ້ຳກັບຕົວຢ່າງທີ່ບໍ່ຊ້ຳ. ແລ້ວກະນີ້ກໍຄືໄຂ່ຕາຫຼຸດ ບາງເທື່ອເຮົາລອກອອກມາໄຂ່ຕາມັນກໍຫຼຸດ ນີ້ຕົວຢ່າງໄຂ່ຕາຫຼຸດກັບໄຂ່ຕາບໍ່ຫຼຸດ. ຂໍ້ສາມເນາະ ມີດທີ່ເຮົາມາຕິດກໍຕ້ອງເປັນມີດທີ່ຄົມ. ຖ້າໃຜຢາກລອງຕິດເບິ່ງກະ ຖ້າບໍ່ມີເນາະ ລອງເອົາມີດຄັດເຕີມາລອງເບິ່ງກໍໄດ້ ມີດຄັດເຕີມັນເຂົ້າດີ ໜ້າຈະໄດ້ຢູ່ ເຫັນເຂົາເອົາຕິດຢູ່. ແລ້ວກະນີ້ຄືຕົວຢ່າງທີ່ມີດເຂົ້າກັບມີດບໍ່ເຂົ້າເນາະ ຜົນມີດບໍ່ໄດ້ ນີ້ຕົວຢ່າງທີ່ມັນບໍ່ເຂົ້າ. ອີກຕົວຢ່າງກໍຄືມີດບໍ່ເຂົ້າ ມັນຈະເປັນຂົນເນາະ. ຂໍ້ທີສີ່ກໍຄືສະພາບອາກາດເນາະ ສະພາບອາກາດຢ່າງເຊັ່ນ ຝົນຕົກ ຝົນຕົກກໍຕິດບໍ່ໄດ້ ຕົ້ນປຽກ ຖ້າຕົ້ນປຽກກໍຕ້ອງໄດ້ເຊັດໃຫ້ມັນ ຖ້າມັນແຫ້ງຈຶ່ງຕິດໄດ້ ແລ້ວກໍຕ້ອງໄດ້ໄລ່ນ້ຳໃນໃບມັນອອກ. ບາດນີ້ຟ້າຄຶ້ມ ຟ້າຄຶ້ມກໍຄືທ້ອງຟ້າບໍ່ເປີດ ມັນຄຶ້ມ ທ້ອງຟ້າບໍ່ເປີດ ອັນນີ້ກໍບໍ່ມີແສງແດດກໍຕິດບໍ່ໄດ້ ແລ້ວກໍມີນ້ຳໝອກ ນ້ຳໝອກລົງກໍຕິດບໍ່ໄດ້ ກາງຄືນກໍຕິດບໍ່ໄດ້. ເປັນຫຍັງຈັ່ງຈັບແບບນີ້ເນາະ ນີ້ ຈັບແບບນີ້ກໍຄືນີ້ ກັນຫຼັງນີ້ມັນຫັກນີ້ ເວລາລອກອັນນີ້ ເຫັນບໍ່ນີ້ ຄັນມັນອ່ອນ ມັນຊິເດ້ງແບບນີ້ນີ້ ຫຼັງມັນຈະຫັກ ຫຼັງມັນຈະຫັກນີ້ ຫຼັງມັນຈະຫັກໃນຂໍ້ແບບນີ້ ຖ້າຫຼັງມັນຫັກແບບນີ້ກໍບໍ່ໄດ້ ແລະເຮົາກໍຕ້ອງຕັດໃຫ້ວິດບ່ອນມືຈັບນີ້ ມືຈັບທາງນີ້ຈັບ ກໍຕ້ອງຕັດໃຫ້ວິດບ່ອນມືຈັບນີ້ ຕັດນີ້. ເຫດຜົນທີ່ໃຊ້ປາກກໍຄືແບບນັ້ນລະ ກັນຫຼັງຫັກເວລາດຶງ ຢາງບາງອັນມັນກໍຕິດຕຶ້ງ ຕົວຢ່າງ ນີ້ເຫັນບໍ່ ຖ້າໃຊ້ມືລອກແບບນີ້ ເຫັນບໍ່ນີ້ ມັນຈະຫັກແບບນີ້ ນີ້ ມັນຈະຫັກແບບນີ້ ຖ້າມັນຫັກແບບນີ້ມັນກໍບໍ່ໄດ້ນະ ນີ້ ມັນຈະຕິດແບບນີ້. ເຫດຜົນທີ່ໃຊ້ປາກຄືແບບນີ້ ເຫັນບໍ່ ນີ້ເຮົາກໍຕ້ອງໃຊ້ປາກດຶງ ເຫັນບໍ່ ຈັບ ຖ້າບໍ່ລະວັງມີດນີ້ຊິກຣີດໜ້າອີກນະ ບໍ່ລະວັງ ເຮົາຕ້ອງດຶງເຂົ້າໄວ້ ດຶງເຂົ້າໄວ້ໃຫ້ວິດມືນີ້ນະ. ບໍ່ລະວັງນີ້ ມີດກຣີດໜ້າ ບໍ່ລະວັງ. ເຮົາກໍຕ້ອງຕັດໃຫ້ມັນວິດບ່ອນມືເຮົາຈັບ ເຫັນບໍ່ນີ້. ມາເບິ່ງວິທີຕິດຢາງເນາະ ນີ້ຄືຂາດບໍ່ໄດ້ກໍຄືຖົງມືເນາະ ເຮົາໄວ້ລູບດິນໃຫ້ມັນອອກຈາກຕົ້ນຢາງ ເພາະວ່າຖ້າມີດິນມີຫຍັງ ມັນຈະເຮັດໃຫ້ມີດເຮົາຫຼຸຍໄວ ແລ້ວກະລູບໃຫ້ ກັນບໍ່ໃຫ້ຂີ້ດິນທີ່ ເສດຂີ້ດິນເສດອີ່ຫຍັງທີ່ມັນຢູ່ໃນຕົ້ນຢາງ ໃຫ້ມັນຕົກມາໃສ່ໜ້າຢາງເຮົາເນາະ. ເວລາເຮົາເປີດໜ້າຢາງ ມັນຈະມີຂີ້ດິນ ຂີ້ເຫຍື້ອ ຫຼືອີ່ຫຍັງທີ່ມັນຢູ່ໃນຕົ້ນຢາງ ມັນຈະຕົກລົງມາ. ເຮົາຕ້ອງລູບໃຫ້ລະອຽດ ແລ້ວກໍເອົາໄວ້ເຊັດ ເຊັດມີດເນາະ ບໍ່ໃຫ້ມີດເປື້ອນ ເວລາສອຍເອົາແຜ່ນຕາອອກມານະ. ເນຍ ຫຼັງຈາກສອຍເອົາແຜ່ນຕາອອກມາ ເຮົາກໍຕ້ອງ ເນຍ ຈັບກຶບ ເຮົາຕ້ອງຈັບຫວ່າງຂົ້ວຕາມັນເນາະ ເຫັນບໍ່ນີ້ ຂົ້ວຕາມັນ ໃສ່ນິ້ວໂປ້ງກັບນິ້ວຊີ້ ໜີບກັບ ງັດໆ ແລ້ວກະໃສ່ປາກດຶງຈຶກ. ຫຼັງຈາກໄດ້ອອກມາ ເຮົາກໍຕ້ອງສັງເກດວ່າໜາດຢາງເຮົາຊ້ຳບໍ່ ໄຂຕາຫຼຸດບໍ່ ແລ້ວກະຕັດສົ້ນມັນອອກເນາະ. ແລ້ວເຮົາກໍຕ້ອງຕັດໃຫ້ມັນຫວິດບ່ອນມືເຮົາຈັບເນາະ ເຫັນບໍ່ ສົ້ນມືເຮົາຈັບຕ້ອງຕັດໃຫ້ມັນຫວິດເນາະ ຕັດມັນຫວິດ ແລ້ວເຮົາກໍແປະໄວ້ ຖ້າບໍ່ລະວັງມັນຈະຕົກເນາະ. ແລ້ວກໍເອົາຜ້າເຕັບມາພັນ ພັນແລ້ວກໍຫຍັກສົ້ນໃຫ້ແໜ້ນ ດຶງຈຶກ ແລ້ວກໍມ້ວນ ມ້ວນ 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 ແລ້ວກໍຮັດສົ້ນໄວ້ ແລ້ວກໍຮັດສົ້ນໄວ້ຈຶກ ເສັດສິ້ນ. ຫຼັງຈາກຕິດແລ້ວເນາະ ນີ້ຕອນແລງເຮົາກໍຕ້ອງໄດ້ມັດໄວ້ ມັດໄວ້ ໃຫ້ອາກາດຖ່າຍເທ ແລ້ວກໍໃຫ້ມັນຮັບແສງໄດ້ດີເນາະ ອັນນີ້ນະ ເຮົາກໍຕ້ອງໄດ້ມັດໄວ້. ນີ້ຂ້າງມັນກໍຈະເຄືອບຂຶ້ນມາເນາະ ແຕ່ນີ້ອາຍຸມັນບໍ່ທັນຮອດເດ້ ເຫັນບໍ່ ຂ້າງມັນຂຶ້ນມາແລ້ວ 15 ວັນແລ້ວ ຕັດຟາງໄດ້ ແລະ ອາຍຸໄດ້ 25 ວັນ ປະມານ 25 ຫາ 30 ວັນ ແລະ ສາມາດເປີດໄດ້ເນາະ ເປີດໜ້າຢາງນີ້ເນາະ ນີ້ເຂົາເອີ້ນເປີດໜ້າຢາງ ມີດກຣີດເລີຍ ແລ້ວກະປ່ອຍໃຫ້ໜ້າຢາງຂຶ້ນຂ້າງ ໃຫ້ມັນແກ່ ແກ່ແບບນີ້ເນາະ ນີ້ ນີ້ ເຫັນບໍ່? ແບບນີ້ ຂ້າງມັນຊິແດງແບບນີ້ ປະມານ 45 ວັນ ຖອນໄດ້ເລີຍ ໜ້າຢາງຈະແກ່ເຕັມທີ່ ມາດຕະຖານກໍຄືປະມານນີ້ 45 ວັນ. ສຳລັບຄລິບນີ້ກໍຊິມີປະມານນີ້ເນາະ ຖ້າໃຜມີຫຍັງສົນໃຈ ຫຼືກໍມີຂໍ້ສົງໄສອີ່ຫຍັງກໍລອງຄອມເມັນມາເບິ່ງ ຂ້ອຍກໍບໍ່ຮູ້ຫຼາຍ ແຕ່ວ່າຂ້ອຍກໍແນະນຳວິທີທີ່ເຮັດມາ ແລ້ວກໍຮູ້ມາສ່ຳນີ້ ວິທີສ່ຳນີ້ ແລ້ວກໍຖ້າໃຜມັກກໍຝາກກົດໃຈ ແລ້ວກໍຝາກກົດຕິດຕາມນຳເດີ.